ນີ້ເຮົາມີສະປອນເຊີເນາະມື້ນີ້. ຂອບໃຈເອື້ອຍນີ້ຫຼາຍໆເດີ ຄ່າເຂົ້າ ລ້ຽງເຂົ້າ. ເຮລໂລ ເຮລໂລ ແລ້ວຂາຍເສື້ອໃຫ້ເນາະທຸກຄົນ. ຜູ້ໃດຢາກຊັບພອດກົບທ່ຽວ ຢ່າລືມໄປຊື້ເສື້ອ. ເສື້ອເຫຼືອຈັກໂຕອັນນີ້? ຫ້າໂຕ ເຫຼືອຫ້າໂຕ. ໂອເຄ ຢ່າລືມເນາະທຸກຄົນ. ເອື້ອຍອັນນີ້ລາວຂາຍໃຫ້ ລາວສົ່ງໃຫ້ເນາະ ເສື້ອເຄນາພີແທັງທັອບ ຢ່າລືມເດີ. ໂອເຄ ຂອບໃຈເອື້ອຍນີ້ຫຼາຍໆ. ດຽວຊິໄປເລາະກ່ອນບັດນີ້. ໂອເຄ Have fun. Thank you for the meal. Can't wait to see your video. Okay. Bye. Okay. Bye. Bye. ສະບາຍດີເດີທຸກຄົນ ສະບາຍດີຈາກອິນເດຍເນາະ. ຢູ່ເມືອງອີ່ໃດວະ? ເຄຍາ ເຄຍາ ຈາກເມືອງເຄຍາ ປະເທດອິນເດຍເນາະທຸກຄົນ. ເບິ່ງ ວັນນີ້ພວກເຮົາກຳລັງຈະໄປເລາະວັດ. ເມືອງນີ້ເປັນເມືອງແຫ່ງພຸດເນາະ ພຸດທະສາສະໜາ ພະພຸດທະເຈົ້າ ເມືອງກຳເນີດຂອງພະສາສະໜາພຸດ. ພະເຈົ້ານາງຕັດສະຮູ້ ກ້ອງຕົ້ນໂພ ພະເຈົ້ານາງຕັດສະຮູ້ຢູ່ກ້ອງຕົ້ນໂພເນາະ. ເຮົາຈະໄປເບິ່ງທຸກຄົນ ເມືອງແຫ່ງສາສະໜາພຸດ. ນີ້ສະພາບບ້ານເມືອງເຂົາເຈົ້າເນາະທຸກຄົນ. ອິນເດຍເນາະ ມັນຮົກ ຮົກອີ່ຫຼີເດ້ ແລ້ວກໍຄຶກຄັກເດ້ ຕອນຄ່ຳກໍຍັງຄຶກຄັກນະ. ໂອ້ ລາວກິນນ້ຳຢູ່ນີ້ເລີຍ. ນັ່ງຕຸກໆໄປເນາະທຸກຄົນ. ເໝົາໄປເບິດເທົ່າໃດວະເອື້ອຍຕຸ້ຍ? 600 600 ຮູປີເນາະທຸກຄົນ. 400 ມັນແສນ ແສນຫ້າ ມື້ໜຶ່ງໄດ໋ນີ້ ມື້ໜຶ່ງໄດ໋ນີ້. ເຮົາເໝົາໄປເລີຍເນາະ 600 ແລ້ວເຂົາເຈົ້າຈະພາເຮົາໄປວັດ. ໂອ້ໂຫ ການມາທ່ຽວອິນເດຍ ການຂີ່ລົດຕຸກໆນີ້ຄືແບບຄັກ. ເບິ່ງລາວ ລາວບາຍບາຍ. ເຮລໂລ ເຂົາເຈົ້າເຟຣນລີດີເດ້ ເຂົາມັກອອກກ້ອງເນາະ. ປະສົບການຂີ່ຕຸກໆຢູ່ນີ້ກໍຄືແບບໄດ້ປະສົບການໃໝ່ນະທຸກຄົນ ຕ້ອງມາລອງອີກເນາະ. ມ່ວນອີ່ຫຼີ. ໂອ້ ອັນນີ້ບັນຍາກາດບ້ານເມືອງເຂົາເຈົ້າເນາະທຸກຄົນ ແບບຂາຍໝາກໄມ້ເຕັມເລີຍ. ເບິ່ງຄືແບບຍ້ອນຍຸກນະ. ເບິ່ງສຽງແກ. ເບິ່ງແບບຄືວ່າຍ້ອນຍຸກບໍ່ທຸກຄົນ ແບບຄືເປັນຍຸກເກົ່າເລີຍນະ ຕາມທີ່ເບິ່ງໜັງເນາະ. ໂອ້ ສຽງແກ. ສຳລໍ້ກໍມີປັ່ນເນາະ. ເຫັນງົວຄວາຍມັດໄວ້ເຕັມສອງຝັ່ງທາງ. ເບິ່ງບ້ານເຮືອນເຂົາເຈົ້າເນາະທຸກຄົນ ເບິ່ງ ຍັງແບບເປັນຄືສະໄໝກ່ອນນະ. ເບິ່ງ ມີກຽນເດ້ ເອົາດິນເນາະ ອັນນີ້ເອົາດິນເຮັດເປັນເຮືອນດິນ ຕູບກໍມີ. ມາຮອດວັດແລ້ວເນາະທຸກຄົນເນາະ. ອັນນີ້ເປັນວັດ ເວົ້າງ່າຍໆ ກັບວັດພາສາລາວກັບວັດຕົ້ນໂພນີ້ແຫຼະທຸກຄົນ. ເຂົາເອີ້ນວ່າ ມະຫາໂບດີເທມເປິນທຸກຄົນ ວັດມະຫາໂບດີເທມເປິນ ຢູ່ໃນເມືອງກາຢາ ໃນປະເທດອິນເດຍເນາະທຸກຄົນ. ດຽວກົບຊິເວົ້າປະຫວັດຂອງເມືອງນີ້ໃຫ້ທຸກຄົນຟັງໜ້ອຍໜຶ່ງເນາະ. ເມືອງກາຢາ ຫຼື ໂບກາຢາ ປະເທດອິນເດຍ ເປັນເມືອງທີ່ສຳຄັນທາງພະພຸດທະສາສະໜາ ເພາະເປັນບ່ອນທີ່ພະເຈົ້າຕັດສະຮູ້ທຸກຄົນ. ເພິ່ນນັ່ງຕັດສະຮູ້ຢູ່ຕົ້ນໂພເນາະ ບໍ່ຮູ້ວ່າແມ່ນຕົ້ນໂພໂຕນີ້ຫຼືບໍ່ ທີ່ວ່າເພິ່ນຕັດສະຮູ້. ເປັນບ່ອນທີ່ພະພຸດທະເຈົ້າຕັດສະຮູ້ໃຕ້ຕົ້ນໂພກວ່າ 2,600 ກວ່າປີກ່ອນທຸກຄົນ. ໜ້າຈະແມ່ນນີ້ແຫຼະ. 2600 ກວ່າປີກ່ອນ ຕັ້ງແຕ່ປະຫວັດຫຍໍ້ຂອງເມືອງກາຢາເນາະ. ເມືອງກາຢາເອີ້ນວ່າເມືອງໂພທະຄາຢາ ຕັ້ງຢູ່ລັດພິຫານ ປະເທດອິນເດຍ ເປັນໜຶ່ງໃນສັງເວຊະນີຍະສະຖານສີ່ແຫ່ງສຳຄັນຂອງພະພຸດທະສາສະໜາ ປະກອບດ້ວຍສະຖານທີ່ຕັ້ງປະສູດ ຕັດສະຮູ້ ທຳມະເທດສະໜາຄັ້ງທຳອິດ ແລະ ປະນິບພານ ທຸກຄົນ. ແຕ່ເຂົ້າມານີ້ກະເຫັນແຕ່ຕົ້ນໂພຕົ້ນດຽວນີ້ແຫຼະ ບໍ່ຮູ້ວ່າເພິ່ນນັ່ງຢູ່ກ້ອງຕົ້ນໂພນີ້ບໍ່ ເພິ່ນຕັດສະຮູ້ເນາະ. ເຫດການສຳຄັນ ຈະອ່ານໃຫ້ທຸກຄົນຟັງເນາະທຸກຄົນ. ອັນນີ້ແປເປັນພາສາລາວ ມັນກະຈະອ່ານງ່າຍຂຶ້ນ. ຂໍໂທດເນາະທຸກຄົນ. ພະສິດທັດຖະໂຄຕະມະ ກ່ອນພະພຸດທະເຈົ້າຊົງບຳເພັນຢ່າງໜັກ ເຖິງຂັ້ນອົດທົນຂະຫຍັນ ແຕ່ຍັງບໍ່ຮູ້ສະມະໂຫສັກ ຈົນມາເຖິງວັນໜຶ່ງ ພະອົງໄດ້ນັ່ງສະມາທິໃຕ້ຕົ້ນໂພ ທຸກຄົນ ເມືອງກາຍະ ເຊິ່ງຕັດສະຮູ້ພະພຸດທະເຈົ້າໃນພັນສາທີ 35 ພັນສານະທຸກຄົນ. ຕົ້ນໂພເປັນຕົ້ນໄມ້ຂອງພະພຸດທະເຈົ້າຊົງຕັດສະຮູ້ ປັດຈຸບັນສືບພັນກັນມາຈາກເດີມ. ວິຫານມະຫາໂພທິ ສະຖານທີ່ບູຮານສ້າງຂຶ້ນໂດຍກະສັດອະໂສກະມະຫາລາດ ເພື່ອເປັນອານິສົງສຳລັບຜູ້ຖືສາສະໜາພຸດ. ນີ້ເນາະທຸກຄົນ ອ່ານໆໄປແລ້ວກະມີຄົນມາວົນມາກວນຢູ່ເນາະ ແຕ່ເຂົາເຈົ້າວ່າຂຶ້ນໄປຫັ້ນຈະບໍ່ໃຫ້ໃຊ້ໂທລະສັບ ເຮົາກະເລີຍຖ່າຍຢູ່ນອກນີ້ກ່ອນ ແຕ່ກະເຫັນຄົນຈັບໂທລະສັບຢູ່ເດ້. ຄົນກະມາເອີ້ນມາກວນຢູ່ເນາະທຸກຄົນ ຈະອ່ານປະຫວັດໃຫ້ທຸກຄົນຟັງ. ມາ ເຫດການກ່ອນການຕັດສະຮູ້ໃນໜຶ່ງຄືນເນາະ ດຽວຊິເລົ່າໃຫ້ທຸກຄົນຟັງ ກ່ອນທີ່ວ່າພະພຸດທະເຈົ້າຈະຕັດສະຮູ້ ກະຄືໃນຄືນໜຶ່ງພະອົງໄດ້ຮັບການຕັດສະຮູ້ສາມຍາມ, ຍາມທຳມະກະດູກ ເຊິ່ງຮູ້ຈັກຊາດໜ້າຂອງຕົນເອງ, ຍາມເຫັນທຳມະຊາດ ເຊິ່ງເຫັນກົດແຫ່ງການເກີດແກ່ເຈັບຕາຍນີ້ແຫຼະ ປະມານນີ້ເນາະທຸກຄົນ. ແລ້ວກະສາມກະຄືການຕັດ ຕົ້ນນັ້ນມັນຄືຊິຕາຍແລ້ວ ວ່າຕາຍແລ້ວຫວາ? ໂອ້ ກະຄືວ່າຕົ້ນນີ້ ກະຄືວ່າຕົ້ນນີ້ເນາະ ຍາມຕັດອາສະວະກິເລດ ເຊິ່ງລົບລ້າງກິເລດທັງປວງເນາະ ແລ້ວກະກາຍເປັນພະພຸດທະເຈົ້າ. ອໍ ກ່ອນເພິ່ນຊິເປັນພະພຸດທະເຈົ້າ ອັນນີ້ອ່ານຂໍ້ມູນໃຫ້ຟັງຢູ່ເດ້ນີ້. ຄວາມສຳຄັນໃນປັດຈຸບັນທຸກຄົນເນາະ ເປັນສູນກາງທາງພະພຸດທະສາສະໜາສຳຄັນທີ່ສຸດໃນໂລກ, ມີພະພຸດທະຮູບ ແລະ ວັດວາອາຮາມຈາກຫຼາຍປະເທດ ເຊັ່ນ ທິເບດ, ຈີນ, ຍີ່ປຸ່ນ, ໄທ, ສີລັງກາ. ປັດຈຸບັນເປັນເມືອງການທ່ອງທ່ຽວແຫ່ງສາສະໜາ ການບູຊາຂອງພະພຸດທະສາສະນິກະຊົນທົ່ວໂລກທຸກຄົນ. ສະຫຼຸບງ່າຍໆ ກໍຄືເມືອງກາຢາເປັນບ່ອນທີ່ພະພຸດທະເຈົ້າຕັດສະຮູ້ ແລະ ເປັນຈຸດເລີ່ມຕົ້ນຂອງສາສະໜາພຸດ. ປັດຈຸບັນຍັງເປັນສະຖານທີ່ສັກສິດນັບຖືທົ່ວໂລກ ເພື່ອມາສັກກາລະບູຊາທຸກຄົນ. ແຕ່ບໍ່ຮູ້ວ່າຕົ້ນໃດເນາະ ເອື້ອຍຕຸ້ຍກໍວ່າໜ້າຈະ 2,000 ກວ່າປີ ມັນໜ້າຈະຕາຍແລ້ວ. ອຸ້ຍ 2,000 ປີບໍ່ຕາຍ. ເວົ້າໄປ. ອຸ້ຍ ຕົ້ນໂພມັນໃຫຍ່ໃດ໋. ໄປ Go inside. What is that? What is that? Indian temple, Jagannath temple. ອໍ Indian temple. Jagannath. ໂອເຄ ອັນນີ້ເປັນວັດອິນເດຍ. The temple inside? Okay. ອັນນີ້ອ້າຍຕຸກໆ. ໂອເຄ ນີ້ປະຫວັດເນາະທຸກຄົນ ກົບກະຮູ້ພ້ອມກັນກັບທຸກຄົນຫັ້ນແຫຼະ ເພາະອ່ານ ຄື ChatGPT ມັນກໍດີເນາະ ແຕ່ມັນເປັນພາສາໄທ ແລະ ສັບທຳມະອີ່ຫຍັງຂອງໄທຫັ້ນ ເຮົາອ່ານຍາກ ເຮົາເປັນຄົນລາວ. ແລ້ວກະ DeepSeek DeepSeek ນີ້ຊ່ວຍຊີວິດເລີຍ ມັນແປພາສາລາວໃຫ້ ມັນອາດຈະຖືກແດ່ ແຕ່ມັນກະດີກວ່າ ChatGPT. ກໍເລີຍມາອ່ານໃຫ້ທຸກຄົນຟັງເນາະ ທຸກຄົນອາດຈະອ່ານບໍ່ຄ່ອງ ບໍ່ຕົກບໍ່ແຕກ ກະຂໍໂທດຂໍອະໄພເດີທຸກຄົນ ເພາະກໍຢາກເລົ່າໃຫ້ທຸກຄົນຟັງ ແລ້ວກົບກະຢາກຮູ້ຄືກັນເດ້. ອັນນີ້ວັດອິນເດຍເນາະ ແຕ່ຕົ້ນໂພໂຕນີ້ໃຫຍ່ແທ້ ຕົ້ນນີ້ນະ. ຢ່າງໜ້ອຍເຮົາຖືສາສະໜາພຸດເນາະທຸກຄົນ ອັນນີ້ກໍຄວາມເຊື່ອບຸກຄົນ ເຮົາກໍຢາກມາເບິ່ງຈຸດກຳເນີດວ່າສາສະໜາເຮົາ ພະພຸດທະເຈົ້າເພິ່ນນັ່ງຕັດສະຮູ້ສະໄໝກ່ອນ ເພິ່ນຢູ່ໝ່ອງໃດ ເພິ່ນເຮັດຈັ່ງໃດ ເຮົາກໍຢາກມາເບິ່ງນະ ກັບຕາ ຄັ້ງໜຶ່ງໃນຊີວິດທຸກຄົນກ່ອນຕາຍ. ແລ້ວກະອັນນີ້ເນາະ ເມືອງນີ້ນີ້ເປັນເມືອງທີ່ວ່າພະສົງເນາະ ທີ່ວ່າທົ່ວໂລກນີ້ແຫຼະ ຜູ້ໃດທີ່ຖືສາສະໜາພຸດເນາະ ຕ້ອງຢາກມາທຸກຄົນ ຕ້ອງຢາກມາເບິ່ງ ມາເບິ່ງຈຸດກຳເນີດເນາະ ຂອງສາສະໜາ. Okay, bro, waiting. Okay, thank you. Waiting. Okay. Shri Jagannath Temple entry, tuk-tuk here. Okay. Okay. I remember. Thank you. Okay. Where you go? Where you go? Mahabodhi, Mahabodhi Temple. Oh, Mahabodhi? Okay. ແຕ່ຢູ່ໃນເນາະທຸກຄົນ ໜ້າຈະ ຕົ້ນໂພໜ້າຈະຢູ່ໃນ. ຖ່າຍລຽວໆໃຫ້ທຸກຄົນເບິ່ງເດີທຸກຄົນ. ກົບກໍບໍ່ໄດ້ຮູ້ຄືກັນເນາະ ມາຮູ້ພ້ອມກັນກັບທຸກຄົນເດີທຸກຄົນ. ເມື່ອກີ້ກໍເວົ້າຂໍ້ມູນໄປໃຫ້ທຸກຄົນຟັງເນາະທຸກຄົນ ຄິດວ່າຕົ້ນໂພຕົ້ນນັ້ນ ບໍ່ແມ່ນເນາະ. ອັນນີ້ພີ້ເນາະ ອັນນີ້ເປັນທາງເຂົ້າມະຫາໂບດີ Temple ເນາະທຸກຄົນ. World Heritage ເດີ ອັນນີ້ເປັນມໍລະດົກໂລກເນາະ ເພາະວ່າຈຸດກຳເນີດຂອງສາສະໜາພຸດ ຂອງຊາວພຸດທັງຫຼາຍເນາະທຸກຄົນ ຈຸດກຳເນີດຢູ່ນີ້. ແຕ່ເຂົາເຈົ້າບໍ່ໃຫ້ເອົາໂທລະສັບ ເອົາໂດຣນບິນ ເອົາແລັບທັອບ ເອົາເຄື່ອງອີເລັກໂທຣນິກເຂົ້າເດີທຸກຄົນ. ພວກເຮົາຕ້ອງໄດ້ຝາກເຄື່ອງ. No phone also, because there was happened bomb blast 11, 12 years back. Is that where the Buddha sat and went inside? But where the tree? No tree. Inside. Oh, the tree inside? The tree is inside. Okay. Actually, I work over here inside. I'm a temple assistant. I can take you inside and I show you around, okay? Please. Where can we You are the tour guide? I'm a assistant over here. So I know the history of this thing. I will assist you inside. I'm the assistant. You charge? How much you charge? It's up to you. No, you have to pay. No, no. Ma'am, you came from Thailand. Okay? Yeah. You came from that far. When you will know the things what is inside, then you will see how much that I keep. So it's all about you. Don't worry about that. No, okay. We worry because people try to cheat us. Yeah, yeah. We need to Every people are, if you compare to everyone with in one way, it's not like that way. I know, but we need to be clear. So if you really want to see that what the reality, you can see over there. ແລ້ວທີ່ເປັນພາເລາະເຂົ້າໄປ ລາວວ່າແບບພວກເຈົ້າມາແຕ່ໄທເນາະ ເພາະວ່າເວົ້າລາວໃຜເຂົາເຈົ້າກໍບໍ່ເຂົ້າໃຈ. ພວກເຈົ້າຕ້ອງ ດຽວຂ້ອຍຊິພາທ່ຽວ ແລ້ວກໍເລື່ອງລົມກັນເລື່ອງຊາດຫັ້ນແຫຼະ ກໍວ່າຈະຊາດກໍຊິບໍ່ເອົາ. No, thank. This one, you picture. Buddha Gaya. Oh, Buddha. Yes. Buddha Gaya. This one no broken. This look no problem. What is it? What is it? This is Krishna. Is Krishna. Yes. This Buddha. Oh, Buddha. Okay. This one, magnet. Okay, waiting. Okay. Okay. Remember me. Yeah, yeah, yeah. You remember me? Yeah. Okay? Okay. ເຂົ້າໄປບໍ່ໄດ້ເນາະທຸກຄົນ. ດຽວຊິໄປຊອກຮູບພາບມາໃຫ້ທຸກຄົນເບິ່ງເນາະທຸກຄົນ. ວັດປ່າພຸດທະຍາຄາ ບູດິດໄທ. ໂອ້ ມີພາສາໄທຢູ່ໄກໆ ເຫັນບໍ່? ຊິເຂົ້າໄປໄດ້ຝາກກະເປົາ ຄົນມາຖ່າຍເຄື່ອງຫຼາຍໆ ແລ້ວກະເຂົາເວົ້າໄທເປັນ ສະຫວັດດີຄັບ ສະຫວັດດີຄັບ. ຄົນໄທມາຫຼາຍເດ້ທຸກຄົນ ກໍມີພາສາໄທ. ແມ່ນໆ ໃສ່ໃນກະເປົາ. ເຮົາຊິຝາກເລີຍ ໂທລະສັບອີ່ຫຍັງທຸກຢ່າງ ເອົາເຂົ້າໄປບໍ່ໄດ້ເນາະທຸກຄົນ. ຕອນນີ້ເຮົາຊິໄປວັດຕໍ່ໄປເນາະທຸກຄົນ. ວັດໃດເອີຍຕຸ້ຍ? ວັດພະໃຫຍ່. ວັດພະໃຫຍ່ທຸກຄົນ. The great big Buddha. ໄປວັດພະໃຫຍ່ ໄປຕໍ່ເນາະທຸກຄົນ. ຕອນແລກວ່າຊິໄປວັດໃຫຍ່ເນາະທຸກຄົນ ແຕ່ລາວຈະພາໄປສີ່ວັດ. ອັນນີ້ເປັນວັດໄທ ວັດໄທບຸດທະກະຍະ ແມ່ນບໍ່? ພຸດທະກະຍະ. ກໍຈະເຫັນຂາຍເຄື່ອງຈັ່ງຊີ້ເນາະທຸກຄົນ ແລ້ວກໍຄົນມາຂໍທານຫຼາຍໆນະທຸກຄົນ. ຄືກົບລືມເລົ່າໃຫ້ຟັງເນາະ ເຂົ້າໄປໃນເຂົາເຈົ້າບໍ່ໃຫ້ເອົາໂທລະສັບ ບໍ່ໃຫ້ເອົາກ້ອງເຂົ້າເນາະທຸກຄົນ. ພວກ AirPods Apple Watch ເຮັດໂຟນ ຫູຟັງອີ່ຫຍັງ ຈະບໍ່ໃຫ້ເອົາເຂົ້າ. ແລ້ວກໍໄດ້ໄປເບິ່ງໝ່ອງພະເຈົ້າຕັດສະຮູ້ ຕົ້ນໂພຕົ້ນນັ້ນເນາະ ຢູ່ໃນ ແລ້ວກໍຈະມີແບບພວກ ຄືແບບພະປອມອີ່ຫຍັງ ທຸກຄົນລະວັງ. ແລ້ວເຮັດບຸນແລ້ວ ແລ້ວກໍເອີ້ນເອົາ ເອີ້ນຊາດແບບວ່າ ເອົາ 1000 ຮູປີຊີ້ນະ ເອົາໃຫ້ຂ້ອຍ 1000 ຮູປີ ເອື້ອຍຕຸ້ຍໃຫ້ 500 ບໍ່ຢາກເອົາ ກໍເລີຍວ່າ ອ້າວ ມັນບໍ່ແມ່ນຕິບໍ ເຮົາເບິ່ງກໍຮູ້ວ່າພະປອມນະ. ໄປເຮົາກໍຈັບເອົາດອກໄມ້ມາໃຫ້ເຮົາ ໃສ່ມືເຮົາ ແລ້ວກະມານີ້ ມານີ້ ແລ້ວກະນະໂມຕັດສະພະຄະວະໂຕ ແບບເລົ່າບໍ່ເປັນຊັ້ນນະທຸກຄົນ. ແລ້ວກະໄດ້ເຮັດແຫຼະ ໝໍໄກ້ທີ່ພາເຂົ້າໄປກະ ເຂົາເຈົ້າຈະເຮັດເປັນທີມນະທຸກຄົນ ລະວັງເດີ ຈະເຮັດເປັນທີມ ເຂົ້າໄປປຸບ ຕຸກໆ ຈະໄປຫາ ໄປສົ່ງຫາໄກ້ ໝໍນັ້ນກະໄກ້ ເຮົາກະຈ່າຍຄ່າໄກ້ເຂົ້າໄປເນາະ ໝໍໄກ້ກະເຂົ້າໄປແລ້ວກະ ອັນນີ້ເຈົ້າໄປ blessing ໄປຂໍພອນໃຫ້ຄອບຄົວເຈົ້າ ນູ້ນນີ້ນັ້ນ ແລ້ວກະເອົາເງິນໃຫ້ລາວເດີ ເອົາເງິນໃຫ້ລາວຈັກພັນ ຊີ້ນະ. ມັນແບບ ມັນບໍ່ແມ່ນຕິ ຄັນເປັນພະອີ່ຫຼີ ແບບຄືຊິແມ່ນຄົນອິນເດຍນະ ອັນນີ້ເຮົາກໍເວົ້າເນາະ ທີ່ວ່າເຈີປະສົບການຈິງນະທຸກຄົນ ມາເລົ່າໃຫ້ທຸກຄົນຟັງ. ແລ້ວກໍໄດ້ໄປເຫັນພະພຸດທະເຈົ້າຕັດສະຮູ້ໝ່ອງນັ່ງ ແລ້ວກໍຖ່າຍຮູບເນາະ ມັນມີຖ່າຍຮູບ ເຂົ້າໄປໃນຈະມີໝ່ອງຖ່າຍຮູບ 100 ຮູປີຕໍ່ຮູບ ຮູບບໍ່ໃຫຍ່ເນາະ ຂະໜາດປະມານເທົ່າໃດ ບໍ່ໃຫຍ່ນະທຸກຄົນ ກໍໂອເຄ ກໍຖ່າຍຮູບເປັນທີ່ລະທຶກຄັ້ງໜຶ່ງໄດ້ມາເນາະ ເພາະວ່າເຮົາຖືສາສະໜາພຸດ ມັນກະບໍ່ແຮັບປີ ແຕ່ຄືຈະແບບຖືກເຂົາເຈົ້າມາເຮັດຈັ່ງຊີ້ນະ ເຂົາເຮັດເປັນທີມ ແລ້ວກໍໂຍນໃຫ້ ເຮັດບຸນແບບບໍ່ເຕັມໃຈ ແຕ່ກະໂອເຄ ເຮັດໄປແຫຼະ ແຕ່ກະຈັກແຫຼະ ເຮົາບໍ່ພໍໃຈນະ ມັນກະຮູ້ສຶກແບບບໍ່ດີເນາະ ແຕ່ກະພະຍາຍາມຄິດບວກ ແລ້ວກະໂອເຄ ໄດ້ເຮັດທຳທານໃຫ້ ຖືວ່າລ້ຽງເຂົາ ແລະ ເຂົາເຈົ້າກະເອີ້ນໄດ້ ເຫັນຄົນຕ່າງສາສະໜາມາ ແລ້ວກະເອີ້ນມາ ເອີ້ນມາ ມາຫັ້ນນະ ແບບເປັນທີ່ ເຈົ້າ ຫັ້ນແຫຼະ ທຸກຄົນຈະບໍ່ວ່າຫຼາຍເນາະ ຢູ່ໃນວັດນີ້ ກໍເລົ່າໃຫ້ທຸກຄົນຟັງ ອັນນີ້ເປັນວັດໄທເນາະ ງາມ ງາມ ຟີລດຽວແບບລາວໄທຄ້າຍໆກັນເນາະ ວັດ ບໍ່ເຫັນພະເນາະ. ຄືຍອດອີ່ຫຍັງກໍ ອ້າຍຕຸ້ຍເລົ່າດູ ອ້າຍຕຸ້ຍໜ້າຈະຈື່ດີ ເພາະວ່າໄກເວົ້າອັງກິດເນາະ. ຍອດອັນຢູ່ໃນອັນນັ້ນຫວາ? ຍອດພະເຈດີ. ຍອດພະເຈດີ. ເຂົາເຈົ້າເອົາຄຳໃສ່ ຄຳແທ້ຈັກກິໂລວະ? ບໍ່ຈື່. ບໍ່ຈື່ ແຕ່ວ່າແມ່ນອັນເຈົ້າສີວິໄທນະ ເປັນຄົນມາບໍລິຈາກໃຫ້ ແລ້ວກໍໄປຕັ້ງໃສ່ ເພາະວ່າມັນບໍ່ໄດ້ດົນ ພະເຈົ້າພູມິພົນຫັ້ນແຫຼະ. ແຕ່ວ່າເຈດີຕອນນັ້ນແມ່ນສ້າງໂດຍຝຣັ່ງ ບໍ່ ອັງກິດ. ເພາະວ່າຕອນນັ້ນຈັກກະພັດອັງກິດເຂົ້າມາ ແລ້ວກໍມາສັ່ງໃຫ້ເຂົາເຈົ້າເຮັດ ແຕ່ວ່າກໍຖືກທຳລາຍ ຖືກທຳລາຍໂດຍພວກມຸສລິມ. ແມ່ນ ແລ້ວເຂົາເຈົ້າຈຶ່ງຄ່ອຍຣີໂນເວດຄືນໃໝ່ ຄືປັດຈຸບັນ. ແລ້ວຕົ້ນໂພຫັ້ນເດ ຕົ້ນໂພທີ່ວ່າ ຕົ້ນໂພຫັ້ນແມ່ນລູກ ເຂົາເອີ້ນຫຍັງ ຕົ້ນອັນກ້າ ຕົ້ນກ້າ ບໍ່ແມ່ນອັນ ເອີ້ນການຕັດກິ່ງຫັ້ນນະ. ເພາະວ່າຕົ້ນແທ້ໆຂອງອັນຕອນທີ່ພະເຈົ້ານັ່ງຫັ້ນນະ ແມ່ນອັນເຂົາເຈົ້າ ຖືກທຳຮ້າຍ ບໍ່ ເຂົາເຈົ້າຕັດ ຍັງບໍ່ທັນໄດ້ຖືກທຳຮ້າຍຕອນນັ້ນ ແມ່ນເຂົາເຈົ້າຕັດ ຕັດຊື່ໆ ຕັດກ້າແລ້ວເອົາໄປປູກຢູ່ອັນ ສີລັງກາ ສີລັງກາ ຢ່າ ເອົາໄປປູກຢູ່ສີລັງກາ. ແລ້ວຫຼັງຈາກນັ້ນນະ ເຂົາເຈົ້າ ອັນ ພວກອັນອິນເດຍມັນມີພະເຈົ້າຫຼາຍອົງ ສົງຄາມແດ່ ແລ້ວກະຖືກຕັດອັນຕົ້ນແທ້ມັນຕາຍ ແລ້ວເຂົາເຈົ້າຈຶ່ງໄປເອົາກ້າຢູ່ສີລັງກາກັບຄືນມາປູກຄືນ. ແລ້ວຕົວນີ້ກໍເປັນຕົ້ນກ້າຂອງອັນ ປູກຄືນແລ້ວກໍຖືກຕັດອີກ. ຖືກຕັດອີກ ແລ້ວເຂົາກໍ ປູກອີກ ແຕ່ກໍຍັງປູກອີກ ກໍເອົາກ້າຄືນໃໝ່ຫັ້ນນະ. ມັນມີຢູ່ນີ້ກັບອັນຢູ່ວັດອັນສະໜາດທີ່ລາວບອກ ອັນຢູ່ວາລານະສີເດ້. ຢູ່ວັດສະໜາດຫັ້ນກໍເປັນມໍລະດົກໂລກຄືກັນ. ດັ່ງນັ້ນ ຕົ້ນກ້າທີ່ເອົາມາຈາກຕົ້ນແທ້ມັນຫັ້ນນະ ມີແຕ່ສອງບ່ອນຢູ່ອິນເດຍ ກໍຄືຢູ່ວັດໂຕເມື່ອກີ້ຫັ້ນ ມະຫາໂພທິ ກັບຢູ່ວັດສະໜາດສອງບ່ອນ ແລ້ວກໍຕົ້ນກ້າອີກອັນໜຶ່ງແມ່ນຢູ່ສີລັງກາ ກໍຄືສາມຕົ້ນຢູ່ປັດຈຸບັນ. Yes. ນີ້ແຫຼະເປັນຂໍ້ມູນ ເພາະເອື້ອຍຕຸ້ຍລາວອາດຈະເຂົ້າໃຈຫຼາຍກວ່າກົບເນາະ ແຕ່ກໍເຂົ້າໃຈຢູ່ ເວົ້າອັງກິດກໍເຂົ້າໃຈປະມານ 10% ໄປ ປະມານ 20% ນະທຸກຄົນ. ອັນນີ້ກໍເປັນຂໍ້ມູນທີ່ວ່າເລົ່າໃຫ້ຟັງທຸກຄົນ. ໄປ. ບັດນີ້ເຮົາກໍຊິໄປຕໍ່. ແລ້ວເຮົາກໍເກັບໃບມັນມາ ໃບແທ້ ໃບແທ້ຈາກຕົ້ນແທ້ແນ່ນອນ. ເກັບບໍ່ໄດ້ໄດ໋ ບໍ່ເດັດບໍ່ໄດ້ ເກັບເອົາ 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 ບໍ່ເດັດ. ໄປ ອາກາດຮ້ອນເນາະທຸກຄົນ. ໄປວັດທີສອງຕໍ່. ອັນນີ້ວັດທີສອງເນາະທຸກຄົນ. ວັດຫຍັງວະ? ມີຊື່ວະ? ນີ້ເນາະ. ເອີຍຕຸ້ຍ ວັດຫຍັງເອີຍຕຸ້ຍ? ໄດໂຕກຽວ ໄດໂຕກຽວ. ເອີເນາະ ວັດຍີ່ປຸ່ນ. ໂອ້ ຖືວ່າສູນລວມຂອງສາສະໜາເນາະ ຢູ່ນີ້. ແຕ່ລະປະເທດເຂົາມີອັນສາສະໜາພຸດແຫຼະ ແລ້ວເຂົານັບຖື ແລ້ວເຂົາກໍມາສ້າງວັດ ໂອ້ ໃນແບບຂອງເຂົາຊີ້ນະ. ຄືຢູ່ໄທ ຂອງທາງຄົນໄທກໍສ້າງວັດໄທ. ເມື່ອກີ້ກໍໄປວັດໄທ ວັດນີ້ໜ້າຈະເປັນວັດຍີ່ປຸ່ນ. ຂາລາວກໍມີຢູ່ນະ ລາວຄືຄຳຂາຂານຫວາ. ໂອ້ ວັດຍີ່ປຸ່ນ. ໂອ້ ຢູ່ຍີ່ປຸ່ນກໍພຸດຫວາ ເອີຍຕຸ້ຍ? ມະຫາຍານ. ອໍ ມະຫາຫິນະຍານ ມະຫາຍານ ຫິນະຍານ. ມັນມີຈັກອັນ? ມີສອງນິກາຍ ຫິນະຍານກັບມະຫາຍານ. ຫິນະຍານແມ່ນພວກເຄັ່ງກວ່າມະຫາຍານ ພວກມະຫາຍານຫັ້ນເອົາເມຍກໍໄດ້. ອໍ ສະເພາະພະຍີ່ປຸ່ນ ອັນນັ້ນເນາະ. ຢູ່ຍີ່ປຸ່ນນັ້ນມະຫາຍານແບບຍານໄດ້ ແລ້ວມີວັດ ແລ້ວກໍມີເມຍ ແລ້ວກໍເຮັດ ກິນໄດ້ ແຕ່ວ່າຖືສາສະໜາໄປນຳ ຄືຢູ່ຄົນທຳມະດາຫັ້ນແຫຼະ. The practice ແບບອັນ ແບບ ອໍ ເຄີຍໄປນອນເທື່ອໜຶ່ງ ນອນຢູ່ວັດເລີຍເດ້. ວ່າ ນອນຢູ່ວັດອັນຍາໂຮກະຈັບໂຕຄົນກະທຳມະດາ. ເອົ້າ ລາວມີເມຍ ແຕະຕ້ອງໂຕໄດ້ເລີຍ. ເອົາ ກໍລາວມີເມຍ ເມຍລາວຫັ້ນມາດູແລພວກເອື້ອຍ ໄປແລກປ່ຽນ ເອື້ອຍໄປນອນ ເຈົ້າກໍຈັດມີຫ້ອງນອນ ຕື່ນມາລາວກໍມາສວດມົນໂນ່ນນັ້ນນີ້. Please give your cap. ໂອເຄ दे सकते हैं क्या? अपना cap दे सकते हैं? ອໍ ໂອເຄ. ໂອ້ ໄກຫັ້ນແຫຼະ ມາເວົ້າອັນ ສອນບັກດີໆ ແລ້ວມາເວົ້າອັນ ແບບອັນຜິດອັນທິດທາງຂອງພະເຈົ້ານະ ກໍຖຽງແລ້ວເນາະ. ແລ້ວເບິ່ງ It's okay, it's okay. Let's go. Yeah. ອໍ Japan. ຄືກັນລະ ໂຕນີ້ຕິ ດຽວໆ stop, stop. Stop, stop. ໂອເຄ. We go see fast, fast. See fast. 3 minutes. ໄປ ວັດທີສາມແລ້ວທຸກຄົນ. ອັນນີ້ວັດຫຍັງ? ພາສາຍີ່ປຸ່ນບໍ່ນີ້ທຸກຄົນ ຫຼືວ່າຈີນ? ໄປ ຈີນຕິຕຸ້ຍ ຍີ່ປຸ່ນ ເກົາຫຼີບໍ່ວະ? ເກົາຫຼີບໍ່? ເກົ້າຜົມ ຄືເກົາຫຼີເວີຍ ວ່າ ຈີນບໍ່ນີ້? ເບິ່ງໄປເຫັນພະພຸດທະຮູບແລ້ວກໍຮູ້ເລີຍ. ຂ້າງໃນນີ້ຄືກີ້ນີ້ບໍ່ໄດ້ຖ່າຍມາ. ໂກໂກໂຣ ອັນນັ້ນແມ່ນແປວ່າຫົວໃຈ. ໂອ້ ຂອງຍີ່ປຸ່ນຕິຊັ້ນ. ວັດຍີ່ປຸ່ນ. ຍີ່ປຸ່ນກັບຈີນຂຽນຄືກັນ. ແມ່ນ ອັນນີ້ພະຍີ່ປຸ່ນ. ພະຍີ່ປຸ່ນເນາະທຸກຄົນ. ຈີນແມ່ນຕົວໃດ? ຂອງໂລໂກ້ເດ້ Big Buddha. ໂອເຄ. Oh, this is Big Buddha. Thank you. ໂອເຄ. ເອົາ ວັດພະໃຫຍ່ທຸກຄົນ Big Buddha ໃຫຍ່ອີ່ຫຼີເນາະ. ຄົນມາທ່ຽວຫຼາຍເດ້ທຸກຄົນ ຄົນມາເຮັດບຸນ ມາເບິ່ງວັດ ມາອີ່ຫຍັງແຖວນີ້ ລະແວກນີ້ຫຼາຍ. ຖ້າມີຮອບອັນຮູບປັ້ນເນາະທຸກຄົນ ພະເຕັມອ້ອມຂ້າງພະໃຫຍ່ເລີຍ. ພະໃຫຍ່ຍັງບູລະນະເນາະທຸກຄົນ. ອັນນີ້ສ້າງຂຶ້ນໃນປີ 1989 ທຸກຄົນ. ແລະ ຢູ່ລະແວກໂຕອັນວັດທີ່ພະພຸດທະເຈົ້າຕັດສະຮູ້ ມີຫຼາຍວັດເລີຍນະທຸກຄົນ. ບອກວ່າເພິ່ນກິນນ້ຳປະປາ ອີ່ຫຼີ ກິນອີ່ຫຼີ ຫຼືວ່າໝໍນີ້ໄປເຕີມໃຫ້ເຮົານ້ຳປະປາບໍ່? ອ້າວ ທຸກຄົນ ບັດນີ້ກໍ ວກເຮົາກໍກັບເຂົ້າມາໃນເມືອງເນາະ ມາກິນເຂົ້າທຸກຄົນຢູ່ນີ້ ມາກິນແບບອາຫານພວກຈີນ ອາຫານຈີນຢູ່ໃນອິນເດຍເນາະທຸກຄົນ ພວກຜັດ ພວກຂົ້ວ. ກິນອາຫານຢູ່ອິນເດຍເນາະ ແຊບໆ ແມ່ນຂົ້ວຫຍັງເອີຍຕຸ້ຍ? ຂົ້ວຜັກ ຂົ້ວຜັກ ກະເຂົ້າຜັດ ແຊບ ມື້ນີ້ແຊບ ມື້ນີ້ມີສະປອນເຊີ ເອື້ອຍແອນນີ ມາດາມແອນນີ ລ້ຽງເຂົ້າ ຂອບໃຈຫຼາຍໆເດີ ພາກັນໄປເລາະມາເມື່ອຍເດ້. ເປັນບຸນເນາະ. ກະຊິສະຫຼຸບໃຫ້ທຸກຄົນຟັງ ດຽວຂໍອ່ານບົດຄວາມໜ້ອຍໜຶ່ງເນາະທຸກຄົນ ເອົາສາລະໜ້ອຍໜຶ່ງເນາະ. ໄດ້ໄປມາແລ້ວເນາະ ວັດທີ່ກຳເນີດສາສະໜາພຸດ ພະພຸດທະເຈົ້າເພິ່ນເກີດມາຈັ່ງໃດ ເປັນຈັ່ງໃດ ດຽວກົບຈະມາອ່ານໃຫ້ທຸກຄົນຟັງເນາະ ຂອງປະຫວັດຂອງພະພຸດທະເຈົ້າທຸກຄົນ. ຄືແບບພະພຸດທະເຈົ້າກວ່າເພິ່ນຊິຕັດສະຮູ້ນີ້ ເພິ່ນໃຊ້ເວລາ 6 ປີເດີທຸກຄົນ 6 ປີໃນການຕັດສະຮູ້ ກໍຄືເພິ່ນບວດ ເພິ່ນນີ້ເກີດຢູ່ເນປານເນາະ ສະໄໝກ່ອນອິນເດຍເນປານເປັນປະເທດດຽວກັນ ເພິ່ນເກີດຢູ່ພຸ້ນ. ຊື່ເດີມເພິ່ນເປັນເຈົ້າຊາຍສິດທັດຖະ ຕະກູນແຫ່ງໂກຕະມະ. ອານິສົງ ມີນັກດາລາສາດໄດ້ທຳນາຍວ່າ ພະຈັກກະພັດ ຫຼື ພະພຸດທະເຈົ້າ ສາມຊາວໜຸ່ມໃນການອອກບວດ ເພິ່ນເຫັນມີສີ່ຢ່າງ ກໍຄືເກີດແກ່ເຈັບຕາຍ ຈຶ່ງຊົງສະຫຼະຊັບຊ້ອນເພື່ອອອກບວດ. ແລ້ວເພິ່ນເຫັນຊີວິດຫັ້ນແຫຼະທຸກຄົນ ເຫັນເກີດແກ່ເຈັບຕາຍສົງ ເພິ່ນກໍເລີຍໄປອອກບວດ. ຕອນນັ້ນເພິ່ນອາຍຸ 29 ປີເນາະ ເພິ່ນອອກບວດ ອອກພັນສາ ແລ້ວເພິ່ນກໍໃຊ້ເວລາ 6 ປີ ອົດທົນ ຂົນຂຸກຂະຫຍັນຈົນສຳເລັດເນາະ. ແລ້ວເພິ່ນຕັດສະຮູ້ເມື່ອເພິ່ນມີອາຍຸໄດ້ 35 ພັນສາທຸກຄົນ ທີ່ຕົ້ນໂພທີ່ວ່າກົບເຂົ້າໄປເບິ່ງ ດຽວກົບຂຶ້ນຮູບໃຫ້ເນາະ ຕົ້ນໂພແຫ່ງເມືອງກາຍະ. ປະມານນີ້ເນາະທຸກຄົນ. ດຽວປິດຄລິບກ່ອນ. ປະມານສ່ຳນີ້ແຫຼະທຸກຄົນ. ຖືວ່າເຮົາກໍໂຊກດີ ເຮົາເປັນຊາວພຸດ ແລ້ວເຮົາໄດ້ໄປຈຸດກຳເນີດຂອງພະພຸດທະສາສະໜາມື້ນີ້ເນາະທຸກຄົນ. ແຕ່ເສຍດາຍທີ່ວ່າເອົາກ້ອງເອົາອີ່ຫຍັງໄປຖ່າຍໃຫ້ທຸກຄົນເບິ່ງບໍ່ໄດ້. ແລ້ວທຸກຄົນຮູ້ບໍ່ວ່າຕົ້ນໂພນະ ຕົ້ນໂພທີ່ຢູ່ຫັ້ນ ຖືກຕັດມາຫຼາຍເທື່ອເນາະ ປະມານຫ້າເທື່ອນີ້ແຫຼະ ໃນການສືບພັນ. ເພາະວ່າແຕ່ກ່ອນມັນມີຫຼາຍສາສະໜາເນາະ ເຂົາເຈົ້າກະ ຄົນຖືສາສະໜານີ້ກໍບໍ່ເຊື່ອສາສະໜານັ້ນ ກໍເຮັດໃຫ້ທຳລາຍໄປ. ແລະ ຕອນນີ້ກະເປັນງ່າບໍ ກົກງ່າເນາະ ຢູ່ຫັ້ນເນາະທຸກຄົນ. ປະມານນີ້ແຫຼະທຸກຄົນ. ແລະ ວັດໂຕນີ້ກໍໄດ້ຮັບຢູເນສໂກເປັນມໍລະດົກໂລກໃນປີ 2002 ເນາະທຸກຄົນ. ມື້ນີ້ເຂົ້າ ຖືວ່າຄວາມຮູ້ຫຼາຍເຕີບ ແລະກໍຂອບໃຈດີບຊິກ ມີປະໂຫຍດຫຼາຍເນາະ ແລ້ວກໍເລົ່າໃຫ້ທຸກຄົນຟັງ ແລ້ວກໍຮູ້ເນາະ ເຮົາຖືສາສະໜາພຸດທຸກຄົນ ຖືຟັງຄຳສອນຂອງພະພຸດທະເຈົ້າມາດົນ ກໍໃຊ້ຄຳສອນເພິ່ນໃນການດຳລົງຊີວິດ ໃຊ້ຊີວິດເນາະທຸກຄົນ. ບາຍບາຍທຸກຄົນ ເຈີກັນຄລິບໜ້າເດີທຸກຄົນ ບາຍບາຍ. ມື້ນີ້ໂອເຄລະ ດີໃຈເນາະ ຖືວ່າເປັນບຸນວາສະໜາເຮົາໄດ້ມາເບິ່ງມາເຫັນກັບຕາຄັ້ງໜຶ່ງໃນຊີວິດ. ທຸກຄົນ ຜູ້ໃດທີ່ຊື່ສາສະໜາພຸດຕ້ອງມາເດີທຸກຄົນ ຕ້ອງມາອິນເດຍ ກົບບອກເລີຍຕ້ອງມາ ຕ້ອງມາວັດນີ້ ມາເບິ່ງຈຸດກຳເນີດຂອງສາສະໜາທີ່ເຮົານັບຖືຢູ່ທຸກຄົນ. ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ. ເຮັດບຸນແລ້ວເນາະທຸກຄົນ ຂອບໃຈເອື້ອຍນີ້ເດີ ເພິ່ນລ້ຽງເຂົ້າເນາະ ຄາບນີ້ ແຊບຫຼາຍ. ມັນນີ້ແກ້ມເຊວໃຫ້ເອື້ອຍຕຸ້ຍເນາະ ເອື້ອຍຕຸ້ຍກໍຊິລ້ຽງກິນນຳກັນ. ຂອບໃຈຫຼາຍໆເດີ ມາດາມແອນນີ ຂອບໃຈຫຼາຍໆ. ເຮົາກິນໄກ່ ອັນນີ້ແມ່ນຫຍັງກໍເອື້ອຍຕຸ້ຍ? ມັດຊຣູມ ມັດຊຣູມ ແຊບ. ອັນນີ້ກໍແຊບ ກັບຟຣາຍໄຣສ໌ ເຂົ້າຜັດແຊບ. ຂອບໃຈຫຼາຍໆ ຂອບໃຈຫຼາຍໆ ເອື້ອຍແອນນີ. ບໍ່ໄດ້ກິນກາຣີແລ້ວ. ບໍ່ໄດ້ກິນກາຣີ. ບາຍບາຍເດີທຸກຄົນ.